ະບາຍດີຕອນເຊົ້າ Good morning ທ່ານຜູ້ຊົມ. ຕອນນີ້ເຮົາມາແລ່ນມາຣາທອນ ວຽງຈັນມາຣາທອນ. ແຕ່ວ່າຕອນນີ້ແລ່ນອັນ 10 ກິໂລແມັດເນາະ ຍັງຢູ່ໃນຂອບເຂດຂອງແຖວຖະໜົນໜອງບອນ. ຈຳນວນກິໂລແມັດທີ່ເຮົາເລືອກແມ່ນ 10 ກິໂລແມັດ ນັບຕັ້ງແຕ່ຈຸດປ່ອຍ ກໍຄືຈຸດເດີ່ນພະທາດຫຼວງເນາະ ເດີ່ນສະໜາມຫຼວງ ອອກມາທາງຖະໜົນໜອງບອນ ກ້ຽວເຂົ້າໄປປະຕູໄຊ ແລ້ວກໍຈະອອກໄປສູ່ແຖວທາງອັນແຄມຂອກແຄມຄອງ ແລ້ວກ້ຽວກັບມາຄືນ. ຖືວ່າເປັນການແລ່ນມາຣາທອນວຽງຈັນນານາຊາດເນາະ ມາຣາທອນ. ຈຳນວນຜູ້ຄົນທີ່ເຂົ້າຮ່ວມແລ່ນຫຼາຍພັນຄົນນະເຈົ້າ. ສຸດຍອດ ສຸດຍອດ. ຕອນນີ້ກໍຍ່າງຊິບໍ່ຮອດປະຕູໄຊ ບໍ່ແມ່ນແລ່ນເນາະນີ້ ຍ່າງ. ຜູ້ນີ້ເຂົາເຈົ້າແລ່ນນີ້ແມ່ນຂາກັບອັນນີ້ ເພາະວ່າມີຫຼາຍຊຸດ ມີ 5 ກິໂລແມັດ 10 ກິໂລແມັດ ແລ້ວກະ 21 ກິໂລແມັດ 42 ກິໂລແມັດ. ຜູ້ເລືອກ 10 ກິໂລແມັດ ເລືອກ 10 ກິໂລແມັດ. ແຕ່ຍ່າງຈາກບ່ອນຝາກລົດມາບ່ອນເລີ່ມມັນ 2 ກິໂລແມັດລະ ປວດຂາກ່ອນລະ. ຕອນນີ້ເຮົາກະຍ່າງມາຮອດຕໍ່ໜ້າປະຕູໄຊແລ້ວເນາະເຈົ້າ ສວນປະຕູໄຊ ບ່ອນຂອງສັນຕິພາບ. ຕອນນີ້ເຮົາກະຍ່າງມາຮອດປະຕູໄຊ ທີ່ຈິງແລ້ວຍັງໄກ ເປົ້າໝາຍເຮົາຍັງໄກຫຼາຍ ເພາະວ່າຈຳນວນກິໂລມັນ 10 ກິໂລແມັດເຈົ້າທ່ານຜູ້ຊົມ. ອ້າວ ຕອນນີ້ໃກ້ຊິຮອດຖະໜົນລ້ານຊ້າງແລ້ວ. ຖືວ່າເຮົາມາເອົາສຸຂະພາບເນາະ. ຫາກໍໄດ້ 2 ກິໂລແມັດ. ມີກຳລັງໃຈເຂົາເປົ່າແຄນໃຫ້ຟັງອີກແລ້ວນີ້ ແລ່ນມາຣາທອນວຽງຈັນ ບໍ່ທຳມະດາ ເປັນການໂຄສະນາໂປຣໂມດສຽງແຄນລາວໄປອີກເນາະ. ຖືວ່າເຮົາເຫັນມີເຈົ້າໜ້າທີ່ຕຳຫຼວດຈະລາຈອນທຸກຈຸດເນາະ ທຸກຈຸດທຸກໝ່ອງທີ່ມີບ່ອນໄຟແດງໄຟຂຽວ ບ່ອນສີ່ແຍກ ເພື່ອລະບາຍລົດ ເພາະວ່າມາແລ່ນຢູ່ນີ້ບໍ່ແມ່ນມີແຕ່ຄົນລາວເຮົາເນາະ ມີທັງຄົນຕ່າງປະເທດພ້ອມ. ຕອນນີ້ເຮົາກະຍ່າງ ບໍ່ແມ່ນແລ່ນ ເຮົາກະຍ່າງມາຮອດ ອັນນ່າ ອີຫຍັງເກາະ ອັນຖະໜົນແຖວທາງຫໍວັດທະນະທຳແຫ່ງຊາດເນາະ. ເສັ້ນທາງຈະຂຶ້ນໄປສີຫອມ ແລ້ວກະຈະລົງໄປແຄມຂອງເນາະ. ຫໍວັດທະນະທຳແຫ່ງຊາດ. ທ່ານຜູ້ຊົມເຫັນຕອນນີ້ ຖືເຮົາອັບເດດເສັ້ນທາງໃຫ້ເບິ່ງເລີຍເນາະ ເຂົາເຮັດເປັນສອງທາງແລ້ວ ບ່ອນຈອດລົດນີ້ເນາະ ແບບນີ້ໂອເຄແລ້ວເນາະ ຈັດສັນເປັນລະບຽບຮຽບຮ້ອຍດີ. ຕອນນີ້ເຮົາກະກາຍເຊັນເຕີພອຍສີຫອມແລ້ວເນາະ ຖືວ່າຍ່າງມາຣາທອນ. ເຮົາກໍຈະມຸ່ງໜ້າເຂົ້າມາທາງ ອັນນ່າ ຫຼັກ 2 ອີກ 4 ກິໂລແມັດວ່າຊັ້ນເດ. ດຽວນີ້ໄປຫຼັກ 2 ກ້ຽວເຂົ້າໄປແຄມຂອງ ກັບບ່ອນເກົ່າ ທາດຫຼວງ. ຈຸດນີ້ແມ່ນ BRT BRT ຫຼັກ 2. BRT ຫຼັກ 2 ຈຸດໂຮງແຮມ Holiday Inn. ແຖວນີ້ຖືວ່າພັດທະນາໄດ້ດີເດ້. ອີກໜ້ອຍໜຶ່ງເຮົາກໍຈະໄປເຈີບ່ອນເຂົາເຈົ້າເຮັດໂຄງການໃໝ່ເນາະເຈົ້າ. ໂຄງການອັນນ່າ ຫ້າງສັບພະສິນຄ້າ, ໂຮງແຮມ, ອາພາດເມັນ ລະຫວ່າງນະຄອນຫຼວງວຽງຈັນກັບທາງນັກລົງທຶນຈາກທາງ ສປ ຈີນ ເຂົາເຈົ້າລົງທຶນຮ່ວມກັນ. ບ່ອນລໍຖ້າ BRT ກໍຈະປະມານນີ້ເຈົ້າ. ມີຮ້ານກາເຟເດ້ຢູ່ນີ້ເນາະ Coffee Shop. ນີ້ຕອກເສົາເຂັມເຂົາຢູ່. ເຈົ້າ ທ່ານຜູ້ຊົມ ທີ່ເຮົາເຫັນຢູ່ຕອນນີ້ແມ່ນເປັນໂຄງການກໍ່ສ້າງອາພາດເມັນ ໂຮງແຮມເນາະ, ເປັນທັງອາພາດເມັນ ເປັນທັງໂຮງແຮມຂະໜາດໃຫຍ່ເລີຍລະເຈົ້າ. ພໍດີແອດມິນຈະອັບເດດທ່ານຜູ້ຊົມໄດ້ເບິ່ງເລີຍເດີ. ເປັນໂຄງການຂະໜາດໃຫຍ່ທີ່ເປັນການຮ່ວມມືກັນຢູ່ຕໍ່ໜ້າ ທາງຂ້າງຂອງທາງສວນເຈົ້າຟ້າງຸ່ມ ພະຍາຟ້າງຸ່ມ ແຫຼ່ງຫຼ້າທໍລະນີເນາະ. ເລີ່ມກໍ່ສ້າງແລ້ວເນາະ ນີ້ນະ ຖືວ່າແມ່ນເປັນການຮ່ວມລົງທຶນເດີເຈົ້າ. ເຮົາກໍຊິເວົ້າແບບຕົງໆເນາະ ສ່ວນຫຼາຍຊິຄົນບໍ່ເຂົ້າໃຈກໍວ່າ ຍາມໃດກໍມີແຕ່ວ່າ ຂອງຈີນ ຂອງຈີນ ລາວບໍ່ມີຫຍັງ ລາວບໍ່ໄດ້ຫຍັງ. ນີ້ຢາກໃຫ້ເຂົ້າໃຈວ່ານີ້ກໍແມ່ນອີກໜຶ່ງໂຄງການທີ່ລາວຫຸ້ນສ່ວນເນາະ ລະຫວ່າງອົງການປົກຄອງນະຄອນຫຼວງວຽງຈັນ ກັບທາງບໍລິສັດຈາກ ສປ ຈີນ. ອັນນີ້ກໍຊິປະມານນີ້ເຈົ້າ ທ່ານຜູ້ຊົມເນາະ. ໝາຍຄວາມວ່າຫຸ້ນສ່ວນນີ້ຈະມີການກໍ່ສ້າງເປັນທາງໂຮງແຮມ ແລ້ວກະເປັນທາງອາພາດເມັນລະດັບສາກົນໃນເຟສທຳອິດເດ້ເຈົ້າ. ເຟສ 2 ເພິ່ນກໍຈະເຮັດເປັນຫ້າງສັບພະສິນຄ້າ ສູນການຄ້າຄົບວົງຈອນເນາະ ຄືເຮົາເຄີຍໄດ້ນຳສະເໜີຂ່າວຜ່ານມາແລ້ວເຈົ້າ ວ່າເປັນຈັ່ງໃດ. ຕຶກອາຄານຄວາມສູງຂອງທາງໂຮງແຮມເບື້ອງຕົ້ນນີ້ແມ່ນອັນນ່າ 10 ກວ່າແມັດນີ້ແຫຼະເນາະ ກະຖືວ່າສົມຄວນເຕີບໄປລະ ເໝາະສົມສຳລັບຢູ່ຈຸດເຂດນີ້ນະ. ແລະນອກຈາກນັ້ນກໍຈະມີກ່ຽວກັບພວກອາພາດເມັນຂຶ້ນມາອີກຕ່າງຫາກ. ເຮົາເຫັນວ່າເພິ່ນກະລົງເສົາເຂັມ ຕອກເສົາເຂັມລະ ເຮັດ ເພິ່ນຈະແບ່ງອອກເປັນຢູ່ສອງເຟສ. ເຟສທຳອິດນີ້ຕາມຂໍ້ມູນແມ່ນນັບຕັ້ງແຕ່ຕອນນີ້ແຫຼະ ສ້າງໄປຈົນຮອດປີ 2028 ເນາະ. ສ່ວນເຟສທີ 2 ຮອດປີ 2030 ປະມານນີ້ເຈົ້າ ໃນໂຄງການຂອງເພິ່ນ. ນີ້ກໍເບິ່ງຕິເນາະ ອີກ ຍັງວ່າອີກ 5 ປີ 10 ປີຂ້າງໜ້າ ວ່າຈະເປັນແນວໃດ. ກໍຖືວ່າງາມເດ້ນີ້ເນາະ ອອກແບບມາກໍໂອເຄ ຄັກ ທັນສະໄໝດີເນາະ ຮູບແບບຊັດເຈນເນາະ. ຊັດເຈນດີ. ໃຫ້ທ່ານຖ່າຍຢູ່ຫັ້ນ ຫຼັກ 2 ຊ້າງສາມຫົວ. ໄດ້ເດີນນະ ໄດ້ລ້ຽວກັບແລ້ວ 10 ກິໂລແມັດ 10 ກິໂລແມັດ. ທ່ານຜູ້ຊົມ ຫຼັກ 2 ເດີນີ້ນະ ບ່ອນຊ້າງສາມຫົວ. ງາມບໍ່? ງາມບໍ່ເນາະ? ໂອ້ ຈະເລີນຫຼາຍຕໍ່ໄປນີ້ ແມ່ນໂຄງການກໍ່ສ້າງເກີດຂຶ້ນເຕັມເບິດ ນະຄອນຫຼວງວຽງຈັນນີ້ ນັບມື້ນັບຊິຈະເລີນພັດທະນາຂຶ້ນໄປລະ. BRT ກໍມາຮອດນີ້ ເຂົ້າແລ້ວນີ້ ສະບາຍລະຕໍ່ໄປນະ ຈວດໆໆເລີຍ. ໂອ້ ທ້ອງຟ້າງາມແທ້. ທ້ອງຟ້າ ສີຟ້າງາມບໍ່? ໂອ້ ທ່ານຜູ້ຊົມ ຕອນນີ້ເຮົາກະມາເຂົ້າແລ້ວ BRT ແລ່ນເຂົ້າມາແລ້ວ BRT ຄືເກົ່າ. ຈຸດຂອບເຂດນີ້ແມ່ນຈຸດເພິ່ນເທີນ 10 ກິໂລແມັດເນາະ ເທີນແລ້ວກໍກັບມາຄືນນີ້ ແລ້ວກໍຈະອອກໄປທາງແຄມຂອງ ເສັ້ນທາງແຄມຂອງ. ມາເບິ່ງໄປນຳກັນໃນຫຼາຍບ່ອນເຈົ້າທ່ານຜູ້ຊົມ ເຮົາກໍຈະເຫັນໄດ້ຫຼາຍທີ່ເນາະ ປະມານນີ້. ເຫັນວ່າທຸກເສັ້ນທຸກສາຍເພິ່ນເອຍ້ອງງາມ ທຸງຊາດ ທຸງຊາດ ທຸງພັກ. ຕອນນີ້ເຮົາກະແລ່ນຍ່າງມາຮອດແຄມຂອງ ພໍດີແຈ້ງເລີຍເຈົ້າທ່ານຜູ້ຊົມ ພໍດີແຈ້ງເລີຍ ແຈ້ງເຫັນຊັດເຈນເລີຍ. ເທີນກັບມາ 10 ກວ່າກິໂລແມັດ ກຳລັງຈະໄປທາດຫຼວງຕໍ່ ຍັງໄກເຕີບ. ຈະປະມານນີ້ ແລ້ວກໍກັບອອກທາງພຸ້ນເນາະ. ສາຍຮຸ່ງແຄມຂອງ ແຄມແມ່ນ້ຳຂອງ. ສາຍຮຸ່ງງາມແທ້ເນາະ. ເສັ້ນທາງຖະໜົນເສດຖາທິລາດ ຈຸດແລ້ວ BRT. ນີ້ເປັນວັດອົງຕື້ ວັດອົງຕື້. ສາທຸເດີ ວັດອິນແປງເນາະເຈົ້າ ຂໍໂທດເດີ ສາທຸ ຜູ້ຂ້າລືມກ່າວໄປ ຍ່າງເມື່ອຍຫຼາຍແລ້ວລືມກ່າວ. ວັດອິນແປງເດີເຈົ້າ ວັດອິນແປງ ຕໍ່ໄປພຸ້ນຈະແມ່ນວັດອົງຕື້. ຕອນນີ້ທ່ານຜູ້ຊົມ ເຮົາກໍຢູ່ທີ່ຖະໜົນເສດຖາທິລາດ ນະຄອນຫຼວງວຽງຈັນ ແຖວວັດອົງຕື້ເນາະ ວັດອົງຕື້. ແລ້ວເດີເນາະ ແຕ່ກໍຍັງບໍ່ທັນສົມບູນປານໃດເນາະ. ນີ້ຖ້າເພິ່ນປູກຫຍ້າໃສ່ກໍຊິງາມຂຶ້ນ. ເຮົາກໍເຫັນວ່າເປັນທາງຄອນກຣີດ ມີຮ່ອງລະບາຍນ້ຳແບບນີ້ເນາະ ມີບ່ອນກັ້ນບໍ່ໃຫ້ລົດຈອດ. ເຮົາຢູ່ຕອນນີ້ມັນຈຸດແລ້ວ ຈຸດແລ້ວຂອງ BRT ເດີ ວັດອົງຕື້. ແລ້ວ BRT ຕອນນີ້ເຮົາກໍມາຮອດເສດຖາທິລາດ ຖະໜົນເສດຖາ ຄົນແລ່ນຫຼາຍເນາະ. ຖະໜົນເສດຖາທິລາດ. ໃນທີ່ສຸດກໍມາຮອດບ່ອນຕໍ່ໜ້າຫໍຄຳ ຈຸດເທີນມາ ແຈ້ງໂຄໂລເລີຍ. ກັບມາຮອດປະຕູໄຊ ເອີຍ ຍັງບໍ່ຮອດ ຮອດຖະໜົນດ່ານຊ້າງ ຊິເຂົ້າໄປປະຕູໄຊຄືນ. ຮອດເສັ້ນໄຊແລ້ວ ເຂົ້າເສັ້ນໄຊແລ້ວ. ຕອນນີ້ເຮົາກະຮອດເສັ້ນໄຊເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ ເຮົາກະໄດ້ຫຼຽນ ຫຼຽນລາງວັນ 10 ກິໂລແມັດເນາະ. ບັດຕອນຊິໄດ້ມາແລ່ນສະປີດຕອນສຸດທ້າຍນີ້ເນາະ ເພາະວ່າເວລາມັນຊິເບິດ 10 ກິໂລແມັດ ມີ 5 ກິໂລແມັດ 10 ກິໂລແມັດ 21 ກິໂລແມັດ ແລະ 41 ກິໂລແມັດ. ຄົນຫຼາຍໆນີ້ເຂົາເມືອແດ່ແລ້ວເນາະ. ຢາກເອົາຂອງກິນບໍ່? ເຂົາເຈົ້າກັບແດ່ແລ້ວ.